ສະບາຍດີ, ມື້ນີ້ເຮົາຊິມາເບິ່ງຫໍປະຊຸມແຫ່ງຊາດ ບ່ອນທີ່ເພິ່ນຈັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກຂອງພວກເຮົາເນາະ ທີ່ດຳເນີນວັນທີ 6 ຫາວັນທີ 9 ເນາະ ເດືອນ 1 2026. ອັນນີ້ແມ່ນໜ້າຫໍປະຊຸມເນາະ, ອັນນີ້ພາບລວມໃຫຍ່ໆ ແລ້ວພວກເຮົາຊິເຂົ້າໄປເບິ່ງທາງໃນກັນເນາະ. ລອບໆ ລົດກຳລັງຕິດ ຕອນນີ້ 4-5 ໂມງແລງ. ຊິເຂົ້າໄປເບິ່ງທາງໃນເນາະ. ເຂົ້າມາຮອດຈຸດນີ້ກໍຖືວ່າທາງໜ້າຫໍປະຊຸມແຫ່ງຊາດເພິ່ນກໍໄດ້ຈັດເດີ່ນກວ້າງຂວາງເນາະ, ຖືວ່າເໝາະແກ່ການຈອດລົດຈຳນວນຫຼາຍ ທາງຂ້າງແດ່ ທາງເບື້ອງພຸ້ນເນາະ. ທາງໜ້ານີ້ກໍຊິມີນ້ຳພຸເດີ ແຕ່ເພິ່ນບໍ່ໄດ້ເປີດມື້ນີ້. ທາງຊ້າຍກໍຊິມີເສົາທຸງທີ່ເອ້ຍ້ອງຕົກແຕ່ງ ເພື່ອຕ້ອນຮັບກອງປະຊຸມໃຫຍ່ຂອງພັກຄັ້ງທີ 12 ຂອງພວກເຮົາ ຢ່າງເປັນຂະບວນຟືດໆ. ເຂົ້າມາທາງປະຕູນີ້ ເພິ່ນກໍມີການເອ້ຍ້ອງປະດັບເນາະ, ຍິນດີຕ້ອນຮັບການນຳຂັ້ນສູງ ແລະ ຜູ້ແທນກອງປະຊຸມໃຫຍ່ທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວເນາະ. ອັນເປັນທາງເຂົ້າໄດ້ປູພົມແດງ ຕົກແຕ່ງດອກໄມ້ ປະດັບເອ້ຍ້ອງ ຖືວ່າມີຄວາມສວຍງາມທາງດ້ານໜ້າ. ໃນເມື່ອເຮົາຍ່າງເຂົ້າມາເປັນພົມແດງ ເຫັນບໍ່? ຫ້ອງເປັນຫຼູຫຼາ. ເວລາເຮົາຍ່າງເຂົ້າມາໃນຈະມີວິວບອດເນາະ ສະແດງຊົມເຊີຍກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວຢ່າງສຸດໃຈ. ທາງເບື້ອງຊ້າຍກໍຊິແມ່ນທຸງພັກທີ່ເພິ່ນຕົກແຕ່ງສວຍງາມ. ຖືວ່າຢູ່ໃນຫ້ອງ ຢູ່ໃນພາຍໃນຫໍປະຊຸມແຫ່ງຊາດ ແມ່ນທາງເທິງກໍຊິມີ ເພິ່ນເຮັດຖືວ່າຊັບຊ້ອນພໍສົມຄວນເນາະ, ຮັບລະບົບປ້ອງກັນຄວາມປອດໄພສູງຫັ້ນແຫຼະ. ທາງເບື້ອງຊ້າຍກໍຊິມີທຸງຊາດເນາະ. ເພິ່ນຈັດສວຍງາມ ເອ້ຍ້ອງປະດ້ວຍດອກໄມ້ເນາະ ປະດັບ ຖືວ່າງາມຫຼາຍເນາະ, ງາມຫຼາຍ ງາມຫຼາຍ ເພິ່ນຕົກແຕ່ງ. ວ່າກໍຊິມີທຸງພັກຂອງພວກເຮົາເນາະ ເອ້ຍ້ອງໄປດ້ວຍທຸງພັກທີ່ມາລຽນ ກໍບໍ່ຕ່າງຫຍັງກັບທຸງຊາດຂອງພວກເຮົາທີ່ຈັດລຽນຄືກັນເນາະ. ຖືວ່າມີຄວາມສວຍງາມ ສະແດງເຖິງພັກນຳພາປະເທດຊາດບ້ານເມືອງຂອງພວກເຮົາເນາະ, ມີຄວາມສວຍງາມຫຼາຍ. ສຳລັບໄປທາງເບື້ອງຂວານີ້ກໍຊິແມ່ນໄປບັນດາຫ້ອງປະຊຸມ. ພາຍຫຼັງພວກເຮົາຍ່າງເຂົ້າມາໃກ້ຊິຮອດປາກປະຕູເຂົ້າເບີ 1 ເນາະ, ທາງເບື້ອງຂວາເພິ່ນຈະມີປ້າຍການວາງສະແດງຮູບພາບຜົນງານທີ່ພົ້ນເດັ່ນຂອງການນຳເນາະ ຂອງພັກປະຊາຊົນປະຕິວັດລາວເຮົາ ໃນການປົກປັກຮັກສາ ແລະ ສ້າງສາປະເທດຊາດເນາະ. ອັນນີ້ແມ່ນຄຳນັບຮັບຊົມເຊີຍກອງປະຊຸມໃຫຍ່ສອງຂອງພັກຄັ້ງທີ ອັນນີ້ແມ່ນປ້າຍເນາະ ປ້າຍວາງສະແດງຮູບພາບ. ຕໍ່ມານີ້ກໍພວກເຮົາຈະສະແດງຮູບພາບການນຳແຕ່ລະສະໄໝ. ຕອນນີ້ພວກເຮົາໄດ້ເຂົ້າມາທີ່ຫ້ອງປະຊຸມເບີ 1 ເນາະ, ຖືວ່າອັນນີ້ກໍເປັນຕັ່ງຜູ້ແທນທີ່ເພິ່ນກະກຽມໄວ້ 800 ກວ່າສະຫາຍເນາະ, ຖືວ່ານັ່ງເປັນໂຊນ ສະຫວັນນະເຂດ. ອັນນີ້ເປັນແຂວງ ເປັນແຂວງໄປເນາະ, ຜູ້ແທນສົມບູນຂອງແຕ່ລະພາກສ່ວນ. ກວ້າງເນາະ ໝົດເປັນເກືອບພັນພຸ້ນລະກອງປະຊຸມ ສຳລັບຈຳນວນຄົນ ຖືວ່າເພິ່ນຕົກແຕ່ງສະອາດງາມຕາ. ທັງສີ່ດ້ານກໍຊິມີຈໍສະແດງຜົນເນາະ ແຕ່ວ່າເພິ່ນປິດໄປແລ້ວ. ອັນນີ້ແມ່ນພວກເຮົາເກັບຕົກຫຼັງ ຫຼັງຈາກອັນນ່າຜູ້ແທນເພິ່ນເລີກປະຊຸມແລ້ວ. ຫຼາຍຄົນກໍຍັງຖ່າຍຮູບຖ່າຍຫຍັງ. ອັນນີ້ແມ່ນໜ້າເວທີເນາະ, ຫຼາຍຄົນຍັງຖ່າຍຮູບ. ຖືວ່າຕົກແຕ່ງເອຢ່ອງ ຖືວ່າມີຄວາມສວຍສົດງົດງາມ. ອັນນີ້ແມ່ນ ໜຶ່ງ ສອງ ສາມ ໂອເຄ ຂອບໃຈ ບິບອ້າຍເດີ. ໂອ້ຍ 5 ປີພໍດີເລີຍ. ໜຶ່ງ ສອງ ສາມ ໜຶ່ງ ສອງ ໜຶ່ງ ສອງ ໜຶ່ງ ສອງ ສາມ ກ້ອງໄອ້ຕະມາ ມັນ ຖ່າຍ ກ້ອງຈຳເລກແຈ້ງມັນນະ ຖ່າຍແຕ່ທີ່ລະລຶກເລີຍ. ໂອ້ ຕົວນີ້ເປັນເລກສັນຍະລັກ ເປັນຮວງເຂົ້າ ແລ້ວກໍມີເລກ 12 ເປັນໂລແມງໃຫຍ່ເນາະ. ເອົາງາມໆເລີຍເດີ ອັນນີ້ໄປເລີຍ. ນັບໜຶ່ງ ສອງ ສາມ. ເບື້ອງຊ້າຍກໍຊິມີທຸງຊາດ ເບື້ອງຂວາເນາະ. ເບີໃດກໍໄດ້ເນາະ ໜຶ່ງ ສອງ ສອງ ໜຶ່ງ ສອງ. ອັນນີ້ທາງໃນຫ້ອງປະຊຸມ ອັນນີ້ເກັບພາບບັນຍາກາດໃຫ້ທ່ານເຫັນ. ຖ່າຍປະ ແລ້ວວຽກ ແປັບດຽວ.